ມື້ນີ້ຊິມາແຊປະສົບການເລື່ອງລົດໂອເວີຣັນ. ຝາກກົດຫົວໃຈ, ກົດໄລ້, ກົດແຊ, ບັນທຶກເປັນລາຍການໂປດເດີ. ລົດໂອເວີຣັນ ກໍຄືລົດມີອາການມັນເລັ່ງເອງເນາະ, ບໍ່ສາມາດຄວບຄຸມໄດ້ເລີຍ. ເຖິງວ່າເຈົ້າຊິມອດກະແຈ, ບາງທີນະ ຖ້າເປັນເກຍກະປຸກນະ ເຈົ້າໃສ່ເລກ 5 ແລ້ວປ່ອຍຄາດນະ ມັນກໍຍັງບໍ່ດັບເນາະ. ຂ້ອຍເຄີຍເກີດປະສົບການທີ່ວ່າເປັນລົດ Porter 2 ຈາກ CRDI ຂ້ອຍເຮັດທຸກສິ່ງທຸກຢ່າງເນາະ, ນັບຕັ້ງແຕ່ປົດກ່ອງ ECU ປົດແຈັກຫົວສີດ, ຖອດຫົວໝໍ້ໄຟ, ທຸກສິ່ງທຸກຢ່າງແມ່ນບໍ່ສາມາດຄວບຄຸມໄດ້. ລົດນັ້ນແລ່ນເອງ, ເລັ່ງເອງເລື້ອຍໆ ຈົນຄວັນຂາວຂະໂມງປານລົດໄຟໄໝ້ເລີຍນະ. ແລ້ວສຸດທ້າຍນະ ລົດຈົນດັບເອງ, ແລ້ວຄວາມເສຍຫາຍເກີດຂຶ້ນມະຫາສານ. ຈັກໜ່ວຍນັ້ນຖືວ່າເສຍຫາຍຫຼາຍ, ມາເຮັດຄືນນີ້ໝົດຫຼາຍ. ວິທີແກ້ເນາະ, ຕອນທີ່ລົດໂອເວີຣັນ ເຈົ້າຫັ້ນພະຍາຍາມຕັ້ງສະຕິ, ເຈົ້າຕ້ອງຊອກຫາຜ້າແພ ຫຼືວ່າເຈົ້າບໍ່ມີຜ້າແພ ເຈົ້າແກ້ເສື້ອເຈົ້າອອກມາເລີຍ. ຜ້າແພນັ້ນ ເສື້ອນັ້ນເອົາໄປເຮັດຫຍັງ? ຕົວຢ່າງ Porter 2 ເນາະ, ໜ່ວຍກອງອາກາດມັນຢູ່ລຸ່ມນີ້. ວິທີທີ່ຈະເຮັດໃຫ້ລົດໂອເວີຣັນມັນສາມາດດັບໄດ້ຄືປິດຮູດັງມັນ, ເອົາເສື້ອນັ້ນ ຫຼືວ່າຜ້ານັ້ນກໍເປັນກ້ອນຍັດເຂົ້າໄປໃນຮູກອງອາກາດມັນເນາະ, ຮູອາກາດທີ່ໄປຫ້ອງເຜົາໄໝ້ຫັ້ນນະ, ອັດໃຫ້ມັນສະໜິດ ແລ້ວລົດນັ້ນຈະສາມາດດັບໄດ້ເອງເດີ. ອັນນີ້ຂ້ອຍຮູ້ຊ້າເກີນໄປເນາະ. ເຫດການຄັ້ງນັ້ນກະເສຍເງິນໄປຫຼາຍເຕີບເດ້, ຕ້ອງໄດ້ປ່ຽນຫົວສີດໃໝ່ສີ່ຫົວ, ເຮັດຈັກໃໝ່, ສາບອົກສາບກ້ານແມ່ນຫຍັງໄດ້ເຮັດໃໝ່ໝົດ. ເຮັດຈັກໃໝ່ແລ້ວໄປ ໄດ້ໂອເວີຮອນເລີຍ ຈາກໂອເວີຣັນເທື່ອນັ້ນເນາະ. ແລ້ວບັດນີ້ຂ້ອຍຈຶ່ງມາຫາຂໍ້ມູນ ແລ້ວຈຶ່ງຮູ້ວ່າວິທີແກ້ໄຂມັນງ່າຍໜ້ອຍດຽວ ແລ້ວກໍອາດຈະບໍ່ໄດ້ເສຍເງິນຫຼາຍ. ສຳລັບຜູ້ໃດທີ່ຟັງຄລິບນີ້ ແລ້ວເກີດເຫດການໂອເວີຣັນຄືຂ້ອຍວ່າ, ພະຍາຍາມຕັ້ງສະຕິແລ້ວຫາຜ້າມາອຸດເນາະ. ເຖິງວ່າຈະບໍ່ແມ່ນລົດລຸ້ນນີ້ ອາດຈະເປັນລົດກະບະອັນອື່ນເນາະ, ເຈົ້າຕ້ອງຮູ້ວ່າໜ່ວຍກອງອາກາດຂອງມັນຢູ່ໃສ, ເປີດອອກມາແລ້ວກໍເອົາຜ້າອັດເຂົ້າໄປເດີ. ບໍ່ສະເພາະວ່າຕ້ອງຍ່າງລົງມາລຸ່ມຄືລົດລຸ້ນນີ້ຢ່າງດຽວເດ້, ບາງທີມັນຢູ່ໃຕ້ຝາກະໂປງ ຢູ່ໜ້າລົດເຈົ້າ, ເຈົ້າກໍເປີດຝາກະໂປງຂຶ້ນ ຖອດອອກແລ້ວກໍເອົາຜ້າຍັດໃສ່. ເທົ່ານີ້ກໍສາມາດຢຸດລົດທີ່ໂອເວີຣັນໄດ້ແລ້ວ. ຫຼັງຈາກນັ້ນກໍແກ່ເມືອສ້ອມແປງ ແລ້ວກໍກວດເບິ່ງຕາມຕົວຈິງ, ເພຕົວໃດກໍແປງຕົວນັ້ນ.